ພະເຈົ້າ ສສ ສະມາຊິກສະພາແຫ່ງຊາດເຂດ 1 ນະຄອນຫຼວງ ຂໍປະກອບຄຳເຫັນໃສ່ກົດໝາຍອາກອນລາຍໄດ້ນີ້ເນາະ. ແຕ່ທີ່ຈິງກະຫຼາຍທ່ານເວົ້າໄປໝົດລະ. ສະນັ້ນຂ້າພະເຈົ້າຈະຂໍເຕີມໃສ່ອີກສອງຈຸດຊະ ໜ້ອຍໜຶ່ງເນາະ. ໃນມາດຕາທີ 33 ເວົ້າເຖິງເລື່ອງອາກອນລາຍໄດ້ຖືກເສຍອາກອນ ໃນຂໍ້ 7 ເວົ້າເລື່ອງຫວຍເນາະ, ການເກັບລາຍໄດ້ຈາກການຂາຍຫວຍເນາະ. ຢູ່ໃນນີ້ນີ້ເພິ່ນວ່າ 10 ລ້ານຂຶ້ນເມືອເນາະ, ເກີນນີ້ຄືຊິແມ່ນເກີນ 10 ລ້ານເນາະ, 10 ລ້ານ 1 ກີບຂຶ້ນໄປຕ້ອງໄດ້ເສຍ 5 ເປີເຊັນ ຕາມມາດຕາເທົ່ານັ້ນເນາະ. ແຕ່ວ່າໂຕນີ້ນີ້ກໍເຫັນດີທີ່ສຸດ, ແຕ່ຕ້ອງຄວບຄຸມໃຫ້ໄດ້, ຕ້ອງຮູ້ໄດ້ວ່າມີຄົນຖືກລາງວັນໜ້ອຍຫຼາຍປານໃດ ແລ້ວເຮົາຈັ່ງຊິຄຸມໄດ້. ຄັນເຮົາບໍ່ຄຸ້ມຄອງຜູ້ຖືກລາງວັນໄດ້ນີ້ ເຮົາກໍບໍ່ສາມາດຊິເກັບໄດ້. ຍ້ອນຫຍັງບາດນີ້? ຍ້ອນເຮົາໃຫ້ຜູ້ຂາຍຫວຍເປັນຄົນຮັກໄວ້ບໍ? ຄັນເປັນຜູ້ຂາຍຫວຍຮັກໄວ້ນີ້ ສ່ວນຫຼາຍນີ້ຮັກແລ້ວບໍ່ຖອກ. ອັນນີ້ມີເນາະ ມີ. ສະນັ້ນ ຄັນເຮົາບໍ່ເອົາລະບຽບໃສ່ດີໆ ຄຸ້ມຄອງໄດ້ດີໆ ຖືວ່າເຮົາຈະບໍ່ໄດ້ນຳ. ເຮົາຊິໄດ້ແຕ່ໂຕໃຫຍ່ໆ ເຂົາເຈົ້າຖືກເປັນຕື້ບໍ ເພາະວ່າເຂົາເຈົ້າລົງອັນນັ້ນເດ້ ລົງເຟສ ລົງຂ່າວທົ່ວໄປ ອາດຊິໄດ້. ບັດ 10 ລ້ານນີ້ ໂອ້ຍ ຂ້າພະເຈົ້າບໍ່ໄດ້ ຄັນເຮົາບໍ່ຄຸ້ມຄອງດີໆ. ອັນນີ້ແມ່ນເຫັນດີທີ່ສຸດເນາະ ໃຫ້ມີການຄຸ້ມຄອງລະອຽດ. ແລະ ໂຕມາດຕາອີກຈຸດໜຶ່ງນີ້ ມາດຕາ 38 ນີ້ ເວົ້າເລື່ອງອັດຕາຖືກອາກອນລາຍໄດ້ໃນຕາຕະລາງໃນການຄິດໄລ່ນະ ຂ້າພະເຈົ້ານະເຫັນດີທີ່ສຸດເນາະ, ອີງໃສ່ໄພເງິນເຟີ້ ອີງໃສ່ລາຄາສິນຄ້າ ມີລາຄາແພງນີ້ນະ ຢາກໃຫ້ 5 ລ້ານຫັ້ນເປັນຍົກເວັ້ນຊະ ເວລາມັນຈັ່ງຊິເໝາະສົມ ອີງໃສ່ສະພາບເສດຖະກິດນີ້ເດ້. ເພາະບາງເທື່ອເຮົາຢາກໄດ້ຫຼາຍນີ້ ເຮົາບໍ່ໄດ້ກໍມີເດ້ ເຂົາເຈົ້າແຮ່ງລົບເລີຍ. ແນວວ່າເຮົາເກັບໜ້ອຍນະ ໄລ່ເອົາ 5 ລ້ານຫາ 10 ລ້ານ ເຮົາວາງ 5 ເປີເຊັນ ແລ້ວກໍໄລ່ມາຕາມນັ້ນເລີຍ ຕາມ ສສ ເຂດ 15 ເພິ່ນລາຍງານ. ອັນນີ້ແມ່ນເຫັນດີທີ່ສຸດ ຕົວຈິງມັນແບບນັ້ນເນາະ. ຢາກໃຫ້ເລີ່ມຕົ້ນທີ່ 5 ລ້ານຂຶ້ນເນາະ ຈັ່ງຄ່ອຍໄລ່ ຈັ່ງເກັບ 5 ເປີເຊັນ. ອັນນີ້ແມ່ນກະສະໜັບສະໜູນ. ແລະ ຂໍ້ສຸດທ້າຍນີ້ກໍຂໍສະໜັບສະໜູນ ສສ ວາລີເນາະ ເວົ້າເລື່ອງບິນ ການໃຊ້ຈ່າຍທັງໝົດທັງມວນ ການຊື້ຂາຍທັງໝົດທັງມວນນີ້ນະ ຊິເປັນ ຖ້າວ່າເຮົາມີລະບົບ ເອົາຍົກຕົວຢ່າງແຕ່ກ່ອນຜ່ານມາ ຖືວ່າບໍ່ ໜ້ອຍທີ່ສຸດ ຄົນໃສ່ບິນອາກອນທີ່ມາຖອກ ອມພ ມີໜ້ອຍທີ່ສຸດ ມີແຕ່ຜູ້ຖືບັນຊີເທົ່ານັ້ນ. ບາງຮ້ານໃຫຍ່ໆນະ ຖືບັນຊີກໍຍັງບໍ່ມີອາກອນ ເພາະວ່າເຂົາເຈົ້າກໍອ້າງວ່າ ຮ້ານບໍ່ມີບິນໃຫ້. ບັດສຸດທ້າຍມາຫຼັກໃນການໄລ່ລຽງ ມາການໄລ່ລຽງທ້າຍປີມາ ມີບາງບັນອັນນະ ລາຍການກະບັນຊີບໍ່ອະນຸຍາດເດ້ ອາກອນບໍ່ອະນຸຍາດ ແລ້ວກໍຖຽງກັນ ບັນດາລັດວິສາຫະກິດ ເປັນຫຍັງເຮົາຈຶ່ງກວດກາບໍ່ໄດ້? ຍ້ອນແບບນີ້ແຫຼະ ຍ້ອນບໍ່ມີບິນອາກອນນີ້ແຫຼະ. ແລ້ວກໍຖຽງກັນ ຕົກລົງກັນບໍ່ໄດ້ ເຜີໆກໍພາວ່າຖິ້ມໃສ່ວ່າພະນັກງານອາກອນ ຕົກລົງກັນສອງກ້ຳສອງຝ່າຍ ນີ້ແຫຼະ ບັນຫາມັນຢູ່ຈຸດນີ້ແຫຼະ. ຄັນຖ້າເຮົາແກ້ຈຸດນີ້ໄດ້ນະ ຕ້ອງມີບິນ ທາງຄະນະຮັບຜິດຊອບເພິ່ນວ່າເພິ່ນຊິອອກບິນອີເລັກໂທຣນິກໃນຕໍ່ໄປນີ້ ແມ່ນສະໜັບສະໜູນທີ່ສຸດ ແລ້ວບໍ່ມີໃຜຫຼົບໄດ້. ອັນນີ້ແມ່ນເຫັນດີທີ່ສຸດເນາະ ເພາະວ່າມີຫຼາຍບໍລິສັດ ແລ້ວກໍເງິນ ເວົ້າງ່າຍໆວ່າທຸລະກິດກັບທີ່ເຂົາເຈົ້າ ເວົ້າງ່າຍໆ ຊິຕີກັນເຂົ້າກັບນີ້ແຫຼະ ບັນຊີພວກເອກະລາດນີ້ ພວກນີ້ແຫຼະບັນຫານະ ພາຫຼົບນີ້ ຂ້າພະເຈົ້າຢັ້ງຢືນໄດ້ເລີຍ. ພວກທີ່ບໍ່ເຂົ້ານີ້ ພວກຢູ່ນອກນີ້ ພວກຢູ່ໃນສະຖິຕິ ພວກອັນນັ້ນນີ້ ໂອເຄ ເຂົາເຈົ້າ 100 ສ່ວນ 100 ເຂົາເຈົ້າຈ່າຍຢູ່ແລ້ວ ໄດ້ກໍເກັບໄດ້ ກໍເກັບໄດ້ ແຕ່ພວກທີ່ເຂົາເຈົ້າຖືບັນຊີ ພວກເຂົາເຈົ້າມີຈິດສຳນຶກວ່າຢາກປະກອບສ່ວນເດ້. ເສດຖະກິດຊຸມື້ບ້ານເຮົານີ້ ເວົ້າງ່າຍໆນີ້ນະ ນຳຮ້ານຕ່າງໆ ທີ່ມີລາຍຮັບ ຄືເພິ່ນເວົ້າວ່າ 5 ລ້ານຫາ 50 ລ້ານຫາ 400 ລ້ານນີ້ ອັນນີ້ແມ່ນໂອເຄລະ ໂອໂຕ້ລະເນາະ. ແລ້ວດຽວນີ້ຫັ້ນນະ ຖືວ່າເຂົ້າລະບົບບັນຊີໝົດແລ້ວ ແຕ່ 5 ລ້ານຫາ 300 ລ້ານຫາ 400 ລ້ານ ພວກນີ້ລົງມານີ້ ແມ່ນເຮົາກໍເກັບໄດ້ຍາກ ຈຸລະວິສາຫະກິດນີ້. ແຕ່ວ່າຢູ່ໃນນີ້ນີ້ ກໍແມ່ນຄັນເຮົາມີບິນອີເລັກໂທຣນິກນີ້ ເຮົາກໍຊິສາມາດຄິດໄລ່ໄດ້. ຄັນຊັ້ນນີ້ ເຂົາເຈົ້າຫຼົບເລີຍ ຫຼົບຢູ່ບ່ອນໃດ? ບາງຮ້ານ ຍົກຕົວຢ່າງງ່າຍໆວ່າຮ້ານຂາຍຢານຳເລາະທາງນີ້ ເປີດມື້ເຊົ້າ ເຂົາເຈົ້າວ່າ ຄັນໄປມື້ເຊົ້າ ເຂົາເຈົ້າກໍວ່າ ຂ້ອຍບໍ່ໄດ້ເປີດຕອນເຊົ້າ ບໍ່ມີຜູ້ຂາຍ. ເອົ້າ ມື້ແລງຄູນລູກມາ ຂ້ອຍຈັ່ງເປີດ ຂ້ອຍໄດ້ຂາຍ ຂາຍກໍເອົາເງິນກໍຍັດໃສ່ຖົງເສື້ອ ບໍ່ແມ່ນຊິຕີຕິກໆໆເຂົ້າບັນຊີ ບໍ່ມີ. ແລ້ວກໍຮ້ານຂາຍເຄື່ອງເສື້ອຜ້າທົ່ວໄປນີ້ ເອົາແມ້ ມີໃຜໄດ້ຖືບັນຊີນີ້? ເສື້ອຜ້ານຳຮ້ານ ເນັ້ນຮ້ານເລັກໆນ້ອຍໆນຳເມືອງນີ້ນະ. ສະນັ້ນລະວ່າ ອາກອນແບບບັງຄັບຫັ້ນຖືວ່າຖືກແລ້ວເນາະ. ຄັນເຮົາຊິເວົ້າວ່າເສຍແບບມອບເໝົານັ້ນແຫຼະ ແຕ່ກ່ອນມັນເປັນມອບເໝົາ. ວາງໄວ້ໂລດວ່າເດືອນໜຶ່ງ ເອົາ ເຈົ້າເສຍ 100,000 ຫຼື 200,000 ເນາະ ໝົດປີມາໄລ່ກັນ ບັນຊີແບບບັງຄັບມອບເໝົານະ ຈັ່ງຄ່ອຍໄດ້ເດ້. ແລ້ວຊັ້ນແມ່ນເຂົາເຈົ້າບໍ່ລົງ ຖືວ່າເຮົາເກັບບໍ່ໄດ້ເລີຍເດ້ເນາະ. ໂຕນີ້ ດຽວນີ້ເນາະ ຂ້າພະເຈົ້າກໍຂໍປະກອບນຳເທົ່ານີ້ເນາະ. ອັນອື່ນໆມາກໍເຫັນດີໝົດ ເຫັນດີສະໜັບສະໜູນບັນດາສະມາຊິກເພິ່ນຕໍ່ ອັນນັ້ນນະ ຍົກມາກ່ອນຫັ້ນເນາະ. ຂໍຂອບໃຈທ່ານປະທານ.